ມື້ນີ້ໄປດ້ວຍກັບເຕີມຄົນດອຍ ເປັນຄົນທ້ອງຖິ່ນໝູ່ບ້ານເພິ່ນເອງ. ເຮີ້ຍ ບ້ານນີ້ ເຮືອນນີ້ມີຄົນຢູ່ບໍ່ ຫຼືວ່າເປັນເຮືອນຮ້າງເຂົາ ຫຼືວ່າເຮືອນຮີດເຂົາ? ກະເຮືອນຮ້າງຢູ່ ແຕ່ວ່າບໍ່ໝາຍຄວາມວ່າເຂົາປະ. ໂອ້ ແຕ່ວ່າເຂົາໃຊ້ຍາມທີ່ງານ ຫຼືວ່າບຸນລະເປີດເປັນຫຍັງຕ່າງໆ ເຂົາເຈົ້າມາໃຊ້. ໂອ້ ບ້ານສວນທຸກຄົນ. ເອົາ ສະບາຍດີ ແລະ ສະຫວັດດີຄັບທຸກຄົນ. ຕອນນີ້ຜົມຢູ່ທີ່ໝູ່ບ້ານຕັງກວນເກົ່າເນາະ. ຕັງກວນນີ້ ແທ້ຈິງກໍເປັນບ້ານດຽວກັນນັ້ນແຫຼະ. ໝູ່ບ້ານຕັງກວນມັນມີຢູ່ສອງສາມໂຊນ ແຕ່ວ່າເປັນບ້ານດຽວກັນ ໃນບ້ານດຽວກັນ ການເຮັດວຽກທຸກສິ່ງທຸກຢ່າງ ລວມບໍ່ ມີຫຍັງທຸກສິ່ງທຸກຢ່າງບ່ອນດຽວກັນ. ແຕ່ວ່າຄົມຢູ່ນີ້ຈະເປັນໝູ່ບ້ານທີ່ວ່າບ້ານຕັງກວນເຂົາເຈົ້າມາຕັ້ງຖິ່ນຖານແຕ່ກີ້ ຕັ້ງແຕ່ສະໄໝປູ່ຍ່າເຍາະຍົວພໍ່ແມ່ເຂົາແຕ່ກີ້ ແຕ່ກີ້ທຸກຄົນເນາະ. ຕອນນີ້ຄົມຢູ່ຈຸດມຸມສູງແດ່ຈັກໜ່ອຍ ແລ້ວກະມີນ້ຳໄຫຼໃສ່ຊ່ວຍ. ອັນນີ້ຄືນ້ຳທີ່ມັນໄຫຼມາແຕ່ພູພຸ້ນ ແລ້ວກະຊາວບ້ານເຂົາເຈົ້າມີທໍ່ ແລ້ວກະເອົາທໍ່ຕົວນີ້ມາສຽບໃສ່ທຸກຄົນ. ນີ້ເນາະ ເປັນທໍ່ໂຕໂຢລາວເຮົາເນາະ ເອົາມາແຕ່ພູພຸ້ນ ເພື່ອມີນ້ຳສະດວກໃຊ້ໃຫ້ຄອບຄົວຊາວບ້ານເພິ່ນນີ້. ໝູ່ບ້ານເພິ່ນນີ້ຕິດກັບທາງໃຫຍ່ ຫຼືວ່າທາງດຳເນາະ. ບາງບ່ອນກະເປ່ເພ ບາງບ່ອນກະຍັງງາມ ບາງບ່ອນເຂົາເຈົ້າກຳລັງປັບປຸງເຮັດໃຫ້ມັນງາມກວ່າເກົ່າ. ຕອນນີ້ເສັ້ນທາງນີ້ເພິ່ນຍັງເຮັດຢູ່ເນາະ ບ່ອນໃດທີ່ເປ່ເພເພິ່ນກຳລັງແປງຢູ່. ນີ້ໝູ່ບ້ານຕັງກວນນີ້ຈະເປັນໝູ່ບ້ານຂອງເຕີມຄົນດອຍໃດ໋ນີ້. ເຮີ້ຍ ໝູ່ບ້ານຕັງກວນທັງໝົດນີ້ປະມານຈັກຄອບຄົວ? ບ້ານຕັງກວນນີ້ປະ? ແມ່ນ. ປະມານ 37 ຄອບຄົວ. ໂອ້ ປະມານຈັກໂຊນ? ສາມ. ໂອ້ ສາມໂຊນເນາະ. ແມ່ນ. ໂອເຄທຸກຄົນ ບັດນີ້ໂຊນຕົວນີ້ເຮົາຍັງບໍ່ທັນໄດ້ພາທຸກຄົນມາເບິ່ງ ມາຫຼິ້ນມາທ່ຽວ. ປະມານຈັກຄອບຄົວໂຊນທີ່ເຮົາໄປນີ້? ປະມານ 10 ປາຍຄອບຄົວ. ໂອ້ 10 ປາຍຄອບຄົວ ລວມດ້ວຍກັບເຮືອນເຈົ້າເລີຍບໍ່ 10 ປາຍນີ້? ແມ່ນ. ອໍ ອັນນີ້ກໍຂຶ້ນກັບໂຊນອັນນີ້ແຫຼະທຸກຄົນ. ໂອເຄ ໂອເຄ ນີ້ແຫຼະທຸກຄົນເນາະ ຢູ່ເຂດຊົນນະບົດນີ້ ບ່ອນໃດທີ່ມີທົ່ງພຽງ ບ່ອນໃດທີ່ປູກສ້າງເຮືອນໄດ້ ເຂົາເຈົ້າກໍຊິຢູ່ບ່ອນນັ້ນເລີຍໄດ໋ເນາະ. ອັນນີ້ກໍຈະເປັນບ່ອນໜຶ່ງທີ່ທົ່ງພຽງແດ່ຈັກໜ່ອຍ ແລ້ວກະຊາວບ້ານເພິ່ນກໍເລີຍປູກສ້າງເຮືອນເນາະ ຕັ້ງເຮືອນຈັ່ງຊີ້ເລີຍ. ສ່ວນຫຼາຍເຂົາເຈົ້າເຂດນີ້ໃຊ້ລົດຈັກຫວຽດເນາະ ມັນຕິດກັບຊາຍແດນລາວຫວຽດ ເພາະວ່າເຮົາໄປຫາມາສູ່ໄປຊື້ເຄື່ອງຂອງຢູ່ຫວຽດນີ້ ມັນງ່າຍທຸກຄົນ ມັນໄວແດ່ ຕ້ອງໄດ້ໃຊ້ລົດຈັກຫວຽດນາມ. ເອົາ ປະມານນີ້ແຫຼະ. ອັນນີ້ຈະເປັນເຮືອນຂອງພີ່ນ້ອງຄົມຊົນເຜົ່າກະໂດເດ້ ຈະເປັນເຮືອນອ້າຍກົກຂອງເຕີມຄົນດອຍເນາະ. ເຮືອນອ້າຍເພິ່ນເນາະ ອ້າຍກົກເພິ່ນ ເຕີມຄົນດອຍເພິ່ນມີອ້າຍນ້ອງສາມຄົນກັບເພິ່ນເລີຍເນາະ ຜູ້ຊາຍ. ຖ້າຜູ້ຍິງກໍຫຼາຍຄົນເດ້ ປະມານເທົ່າໃດວະ ສີ່ ຫ້າ ຫົກ ເຈັດ ແປດຄົນພຸ້ນແຫຼະ. ນີ້ເຮືອນອ້າຍກົກເພິ່ນ ອັນນີ້ຈະເປັນເຮືອນຄົວເນາະ. ສ່ວນຫຼາຍຊ່ວງນີ້ເພິ່ນເຮັດສວນມັນເນາະ ໄປ ໂອ້ ໄກຄືວ່າຢູ່ທາງໜ້າພຸ້ນທຸກຄົນເອີຍ. ໂອ້ ຫາລັກກິນອີ່ຫຍັງເຈົ້າ ໄກ່ ແຊກ ແຊກ ແຊກ. ໂອ້ ມັນຫາລັກກິນເຂົ້າກິນຂອງເຂົາພຸ້ນແຫຼະນະ. ນີ້ຫັ້ນແຫຼະ ຊ່ວງນີ້ຈະເປັນຍາມເຮັດມັນຕົ້ນ ກະເຂົາບໍ່ຢູ່ເຮືອນເນາະ ໄປຫຼົກມັນຕົ້ນນະ. ຄົມກະສ່ອງເບິ່ງໄກໆນີ້ຈັ່ງຊີ້ກໍຄືພີ່ນ້ອງຄົມເອງເດ້. ຖ້າເຮືອນຜູ້ອື່ນຄົມບໍ່ກ້າຖ່າຍໃກ້ປານນີ້ນະ. ນີ້ຕິດກັບທາງດຳ ເຂົາເຈົ້າກະຂີ່ລົດລາງພາຫະນະນີ້ ໄປຫາມາສູ່ ໄປເມືອງ ໄປບ້ານຕໍ່ບ້ານກໍງ່າຍຢູ່ເນາະ. ເອົາ ທຸກຄົນ ເຮົາຊິຍ່າງໄປທາງໜ້າພຸ້ນເລີຍເນາະ ໂຊນຄອບຄົວເຂົາເຈົ້າຢູ່ທາງໜ້າພຸ້ນ. ຕົວນີ້ເພິ່ນບໍ່ໄດ້ຢູ່ເຮືອນເນາະ ຄອບຄົວຜູ້ນີ້. ໄປ ເຮົາຍ່າງໄປນຳເຕີມຄົນນ້ອຍໄປທາງພຸ້ນທຸກຄົນ. ບັນຊວນນະຍະ ບັນຊວນ. ໂອ້ ເອົາມາຕາຍະ ເອົາມາຕາ. ອໍ ແຮງອຸ້ຍ. ໂອ້ ເຮົາຖາມວ່າບັນຊວນແມ່ເຖົ້າ ສະບາຍດີແມ່ເຖົ້າ ເພິ່ນວ່າສະບາຍດີ ເຮັດຫຍັງຢູ່? ຜິງໄຟເນາະ. ງຽດ ແບບວ່າໜາວ. ໂອ້ ເພາະວ່າເຂດຊົນນະບົດຢູ່ບ້ານຕັງກວນ ມັນເປັນໝູ່ບ້ານໜຶ່ງທີ່ຢູ່ຈຸດສູງນະ. ໂອ້ໂຫ ສູງກວ່ານ້ຳທະເລອີກເນາະ. ນີ້ ແລ້ວກໍເລີຍບັນຍາກາດນີ້ ອາກາດໜາວຫຼາຍກວ່າອາກາດຮ້ອນ. ເພິ່ນໄດ້ຜິງໄຟຢູ່ກ້ອງຕາລ່າງເຮືອນນີ້. ອໍ ອາຍຸແມ່ເຖົ້ານີ້ຕາມເບິ່ງໄດ້ຢູ່ປະມານ 90 ປີເນາະ ແມ່ເຖົ້າເນາະ. ຕົວະແມ່ໂບນກໍມາ 90 ຕົວະລະອາຍະ. ອໍ ອໍ ເຮົາຖາມວ່າໄດ້ບໍ່ ຫວ່າງປະມານອາຍຸ 90 ປີ ເພິ່ນວ່າບໍ່ຮູ້ ບໍ່ຮູ້ຄືກັນເນາະ ເພາະວ່າສ່ວນຫຼາຍຄົນແກ່ ຄົນອາຍຸສູງ ເຂົາເຈົ້າບໍ່ຄ່ອຍຈື່ອາຍຸປານໃດເນາະ. ຄົນທີ່ລຸ້ນໃໝ່ກະຊິຈື່ແດ່ ແຕ່ວ່າຄົນທີ່ລຸ້ນປູ່ລຸ້ນຍ່າແຕ່ກີ້ໃດ ກະສ່ວນໜ້ອຍເຂົາເຈົ້າຊິຈື່ອາຍຸເນາະ. ກໍຄືລຸ້ນສະໄໝນີ້ເຂົາເຈົ້າມີປາກກາ ມີປຶ້ມມີຊໍ ເຂົາເຈົ້າຂຽນບັນທຶກໄວ້ວັນທີເກີດເດືອນປີເຮົາ ກໍຊິຈື່ຢູ່. ເອົາ ນີ້ຄືບັນຍາກາດທີ່ເຮົາເບິ່ງໃນບ້ານຕັງກວນເນາະ ວິຖີຊີວິດເນາະ ບໍ່ມີອີ່ຫຍັງໃດທຸກຄົນໃດ. ບັນຊວນ ສະບາຍດີ. ບັນຊວຍ ຕົວມາເລີຍພໍ່. ອັນງານລາວ. ງານລາວ. ອໍ ເຮົາຖາມອ້າຍເພິ່ນໄປໃສ ອ້າຍເພິ່ນໄປເມືອງເນາະ. ສ່ວນມາກເຂົາກໍຊິບໍ່ເອີ້ນວ່າໄປເມືອງ ເຂົາຊິເອີ້ນ ໂອ້ ບ້ານເພິ່ນນີ້ ເຮືອນເພິ່ນນີ້ທຸກຄົນ ມີຕູ້ເຢັນ ມີຕູ້ແຊ່ ແລ້ວກໍມີເຄື່ອງຂອງເພິ່ນໄວ້ຈຳໜ່າຍຂາຍໃຫ້ສະດວກຊື້ໃນໝູ່ບ້ານເຮົາທຸກຄົນເອີຍເນາະ. ໂອ້ໂຫ ໂອເຄ ອັນນີ້ອີກຫຼັງໜຶ່ງ ອັນນີ້ຫຼັງທີສອງ ນີ້ ຍາມເຢັນໆ ແລງໆ ທຸກຄົນເອີຍ ນີ້. ໂອເຄທຸກຄົນ ເຮົາຈະພາທຸກຄົນຂຶ້ນໄປຫຼິ້ນຢູ່ເທິງເດ້ເນາະ ຂຶ້ນໄປຫຼິ້ນຢູ່ບ້ານເພິ່ນຢູ່ເທິງພຸ້ນທຸກຄົນ ໄປ. ເອົາທຸກຄົນ ຕອນນີ້ເຮົາຂຶ້ນມາທາງເທິງແດ່ຈັກໜ້ອຍເນາະ ໝູ່ບ້ານຕັງກວນທີ່ໂຊນຢູ່ທາງເທິງ. ເມື່ອກີ້ນີ້ເຮົາຢູ່ທາງລຸ່ມພຸ້ນທຸກຄົນເນາະ ນີ້ທາງລຸ່ມພຸ້ນ. ບັດນີ້ຄົມພາທຸກຄົນຂຶ້ນມາຫຼິ້ນແດ່ທາງເທິງແດ່ຈັກໜ້ອຍ. ຄືຄົມເວົ້າແຫຼະ ໝູ່ບ້ານນີ້ຈະເປັນໝູ່ບ້ານທີ່ຢູ່ຈຸດສູງເນາະ ສູງກວ່ານ້ຳທະເລແດ່ຈັກໜ້ອຍ. ນີ້ ເຫັນບໍ່ນະ ທາງນັ້ນເຮົາຈະເບິ່ງເຫັນວ່າຈະເປັນກົ້ນເຫວເລິກໄປທາງພຸ້ນເລີຍ. ບັນຍາກາດບໍ່ໃຫ້ເວົ້າທາງນີ້ເນາະ ບັນຍາກາດໄດ້ດີຂະໜາດເລີຍ. ຂະໜາດຄົມຕອນນີ້ບໍ່ໄດ້ໃສ່ໝວກ ບໍ່ໄດ້ໃສ່ຫຍັງກໍບໍ່ຮ້ອນເນາະ ກໍບໍ່ໜາວເກີນໄປ. ຖ້າວ່າຍາມຝົນ ຍາມເດືອນ 9 ເດືອນ 10 ນີ້ ໂທ້ ບໍ່ໃຫ້ເວົ້າເດ້ ນ້ຳເປັນແບບຄ້າຍໆຄືວ່າແຫຼະ ຄ້າຍໆຄືນ້ຳກ້ອນເລີຍ. ເຮືອນຊານບ້ານແປ້ນເພິ່ນນີ້ ມີຄົນຢູ່ທາງໃນ ໄດ້ຍິນສຽງເຮົາແລ້ວເຂົາເຈົ້າຢຸດເຮັດວຽກເລີຍ. ມີອີກຫຼັງໜຶ່ງ ຕົວນີ້ທຸກຄົນເອີຍ. ອັນນີ້ມີນ້ຳໃຊ້ສະດວກ ກໍຄືນ້ຳກັອກຂອງໝູ່ບ້ານເພິ່ນ. ເອົາ ມາເບິ່ງບັນຍາກາດ ມາເບິ່ງຊົນນະບົດບ້ານນີ້ ໝູ່ບ້ານຕັງກວນ. ຕົວນີ້ທຸກຄົນກໍຊິວ່າ ແມ່ນຫຍັງຄືວ່າເນື້ອຫາຊ້ຳໝູ່ບ້ານຕັງກວນຕະຫຼອດ. ໝູ່ບ້ານຕັງກວນມັນມີຫຼາຍໂຊນ ມີຫຼາຍຈຸດ ມີຫຼາຍຄຸ້ມນະທຸກຄົນເນາະ. ບັນຍາກາດແຕ່ລະທີ່ແຕ່ລະບ່ອນບໍ່ຄືກັນເດ້. ຈຸດເດັ່ນໃນໝູ່ບ້ານນີ້ກໍຄືພູຜາອ້ອມຮອບນີ້ ໄດ້ຍິນແຕ່ສຽງທຳມະຊາດ. ແຕ່ວ່າທາງນັ້ນເຂົາເຈົ້າເປີດແອມ ໂອ້ ໜ້າຈະກິນເຫຼົ້າຫັ້ນແຫຼະ. ນີ້ ສ່ວນຫຼາຍກໍຜູ້ຊາຍພຸ້ນແຫຼະ ເຂົາເຈົ້າກິນເຫຼົ້າຊຸມກັນຢູ່ພຸ້ນ. ເຂົາເຈົ້າເປີດເພງ ຄົມຈະບໍ່ໄປໃກ້ເຮືອນຫຼັງນັ້ນໄດ໋ ດຽວມັນຊິໄດ້ຍິນສຽງເພງ ມັນຊິ AI ມັນຊິຈັບວ່າລິຂະສິດເພງເຂົາ. ໂອ້ໂຫ ບັນຍາກາດເຢັນຂະໜາດ. ເອ ເຮືອນທາງໜ້າພຸ້ນເໝືອນຈະວ່າບ້ານຮ້າງນະ. ດຽວຄົມຍ່າງໄປໃກ້ກ່ອນ. ມັນແມ່ນບ້ານຮ້າງບໍ່ ຫຼືວ່າມີຄົນຢູ່? ມື້ນີ້ໄປດ້ວຍກັບເຕີມຄົນດອຍ ເປັນຄົນທ້ອງຖິ່ນໝູ່ບ້ານເພິ່ນເອງ. ເຮີ້ຍ ບ້ານນີ້ ເຮືອນນີ້ມີຄົນຢູ່ບໍ່ ຫຼືວ່າເປັນເຮືອນຮ້າງເຂົາ ຫຼືວ່າເຮືອນຮີດເຂົາ? ກະເຮືອນຮ້າງຢູ່ ແຕ່ວ່າບໍ່ໝາຍຄວາມວ່າເຂົາປະ. ໂອ້ ແຕ່ວ່າເຂົາໃຊ້ຍາມທີ່ງານ ຫຼືວ່າບຸນລະປຶບອີ່ຫຍັງຕ່າງໆ ເຂົາເຈົ້າມາໃຊ້. ໂອ້ ຖືວ່າເຮືອນວ່າງເປົ່າ ຍາມມີຮີດເຂົາເຈົ້າຈຶ່ງມາ. ເຮົາຈັບໄດ້ບໍ່ເຮືອນເຂົານີ້? ບໍ່ໄດ້. ແຕ່ວ່າຂຶ້ນໄດ້ບໍ່? ບໍ່ໄດ້. ຄະລຳເນາະ. ໂອ້ ທາງໜ້ານີ້ມີຮີດເຂົາ ຫຼືວ່າຜີບັນພະບຸລຸດເຂົາລ້ຽງໄວ້ ຫຼືວ່າຜີນັ້ນເອງ ເຂົາເຈົ້າລ້ຽງໄວ້ຢູ່ເຮືອນພຸ້ນທຸກຄົນ. ແຕ່ວ່າເຄື່ອງຂອງອີ່ຫຍັງບໍ່ມີເລີຍເດ້ ວ່າງເປົ່າ ບໍ່ໄດ້ມີອີ່ຫຍັງຄ້າງຄາຢູ່ໃນເລີຍເນາະ. ຊິເປັນເຮືອນທີ່ວ່າງເປົ່າເລີຍ. ປີລະເທື່ອເຂົາເຈົ້າມາເຮັດຮີດຢູ່ນີ້ ແກ້ຮີດຢູ່ນີ້. ຕອນນີ້ບໍ່ມີຄົນຢູ່ເລີຍເຮືອນນີ້. ຄ້າຍໆຄືວ່າເຮືອນຮ້າງເດ້. ໂອ້. ອ້ ເສັ້ນທາງນີ້ເສັ້ນທາງເຂົ້າໄປໄຮ່ຊາວບ້ານພຸ້ນ ຫຼືວ່າຂຶ້ນພູນີ້ ພູບ້ານເພິ່ນ. ເອົາ ມີອີກຫຼັງໜຶ່ງຢູ່ນີ້. ໂອ້ ຢູ່ນີ້ກໍບໍ່ມີຄົນຢູ່ຄືກັນ ຄ້າຍໆຄືເຮືອນຮ້າງ. ໂອ້ ບັນຍາກາດນີ້ບໍ່ໃຫ້ເວົ້າເລີຍ ຄັກສຸດຍອດນີ້. ໂອ້ ນີ້ ປໍ ຮີດເຂົ້າເລີຍນີ້. ຜີເຂົາເຈົ້າລ້ຽງທາງເທິງພຸ້ນ ເຂົາເຈົ້າເອົາຖ້ວຍນ້ອຍໆມັດປະທາງເທິງນີ້ເນາະ. ອັນນີ້ຄືຜີບັນພະບຸລຸດເຂົາເຈົ້າລ້ຽງເນາະ ເຂົາເຈົ້າບູຊາເນາະ ເຄົາລົບເນາະ. ເອົາ ນີ້ ນີ້ບ້ານຫຼັງນີ້ເຂົາເຈົ້າກຳລັງເກັບໄມ້ຢູ່ກອງຕາລ່າງເນາະ. ໜ້າຈະຊິເຮັດເຮືອນໄມ້ແປ້ນເນາະ ເຮືອນງາມໆ. ແຕ່ວ່າໂຊນທາງເທິງນີ້ຄືບໍ່ເຫັນໄຟຟ້າ ເຫັນແຕ່ເຮືອນໂຊນທາງລຸ່ມພຸ້ນ. ແຕ່ທາງນີ້ເຂົາເຈົ້າໜ້າຈະບໍ່ມີເງິນດຶງເຂົ້າໃສ່ເນາະ ຫຼືວ່າຂຶ້ນເທິງມາພີ້. ນີ້ເດີ່ນບ້ານໂຕນີ້ທຸກຄົນ ຄັກຢູ່ເນາະ ເດີ່ນບ້ານໂຕນີ້. ແຕ່ວ່າມັນກໍຊິຮົກແດ່. ແຕ່ກີ້ເຂົາເຈົ້າປູກສ້າງເຮືອນ ແຕ່ກີ້ບ້ານເກີດຂອງເຂົາເຈົ້າຢູ່ນີ້ ແຕ່ກີ້ມັນເປັນບ້ານວົງຈັ່ງຊີ້ເລີຍເດ້ ວົງອ້ອມຮອບເນາະ ແຕ່ກີ້ນະ ຫຼາຍໆບ້ານ. ແຕ່ຫຼັງຈາກເຂົາເຈົ້າສ້າງຄອບສ້າງຄົວ ກະກະຈັດກະຈາຍໄປຢູ່ຕາມທາງໃຫຍ່ພຸ້ນແຫຼະ ຢູ່ທາງລຸ່ມພຸ້ນທຸກຄົນເນາະ ປູກສ້າງເຮືອນໃຜມັນ. ບາງຄົນກະໄປຢູ່ໂຊນທາງລຸ່ມພຸ້ນນະ ແລະບາງຄົນກະຢູ່ໂຊນທາງເທິງ. ທຸກຄົນເຄີຍເຫັນຄົມຖ່າຍນະ. ອັນນີ້ຄືໝູ່ບ້ານເກົ່າຂອງບ້ານຕັງກວນ. ນີ້ຈະເປັນໂຮງຮຽນເນາະ ນີ້. ໂອ້ ມີແມງເຜິ້ງ ເຂົາເຈົ້າລ້ຽງເຜິ້ງເລີຍ ທາງໜ້າພຸ້ນທຸກຄົນເອີຍ ມີແມງເຜິ້ງນີ້. ໂອ້ໂຫ ຢູ່ປາຍໂຮງຮຽນມີແມງເຜິ້ງເລີຍນີ້. ໂຮງຮຽນປະຖົມສົມບູນບ້ານຕັງກວນ ນີ້ໂຮງຮຽນເຂົາ. ໂຕນີ້ໂຮງຮຽນເຂົາເຈົ້າສ້າງໃໝ່ໆເນາະ. ໂຮງຮຽນ ຫຼືວ່າເຮືອນພັກຄູອາຈານບໍ? ເອົາ ປະມານນີ້ເດ້. ທີນີ້ຄອກແບ້ເນາະ ແມ່ນບໍ່? ອໍ ແຕ່ເກົ່າເຮືອນເກົ່າຂອງພວກເຈົ້າ ແຕ່ເກົ່າຕັ້ງຢູ່ໃສ? ຢູ່ບ້ານນີ້ນະ? ຢູ່ບ້ານນີ້ບໍ່? ແມ່ນແຫຼະ ເຮືອນເກົ່າ ນີ້ ໂຕນີ້ບໍ່? ເຮືອນຫຼັງນີ້ບໍ່? ແມ່ນ. ເຮືອນເກົ່າຂອງຈຸເຈົ້າ? ແມ່ນ. ສະແດງວ່າໂຕນີ້ເປັນຜີບັນພະບຸລຸດຂອງພີ່ນ້ອງເຈົ້າຢູ່ນີ້? ແມ່ນ. ອໍ ໂຕນີ້ຈະເປັນເຮືອນເກົ່າຂອງບ່າວເຕີມໄດ໋ເນາະ ຈະເປັນເຮືອນເຊື້ອສາຍຂອງເພິ່ນເລີຍໄດ໋ນີ້. ຄົມຄິດວ່າເປັນເຮືອນຜູ້ອື່ນ ໂອ້ຍ ເພາະວ່າຄົມບໍ່ຄ່ອຍສູ່ຢູ່ບ້ານປານໃດ ກໍເລີຍບໍ່ຮູ້. ບາດນີ້ຍາດຕິພີ່ນ້ອງຂອງເຕີມຄົນດອຍ ຫຼືວ່າເຊື້ອສາຍຂອງເພິ່ນ ເວລາແກ້ຮີດແກ້ງານ ເຮັດອີ່ຫຍັງທຸກສິ່ງທຸກຢ່າງ ນີ້ຢູ່ເຮືອນຫຼັງນີ້. ເພາະວ່າຕາມວັດທະນະທຳຂອງຊົນເຜົ່າກະໂດ ຖ້າຜູ້ໃດເປັນອ້າຍກົກ ກໍໃຫ້ຜູ້ນັ້ນຈັບຮີດ ຫຼືວ່າຜູ້ນັ້ນເປັນຄົນທີ່ຖືຮີດເນາະ ແກ້ຮີດແກ້ຄອງອີ່ຫຍັງທຸກຢ່າງເນາະ. ອ້າຍກົກຂອງເຕີມຄົນດອຍຈະເປັນຄົນທີ່ເຮັດຮີດ. ນີ້ ໂອ້ ຈົນລືມທຸກຄົນ ຈະເປັນບ້ານເກົ່າຂອງເຕີມຄົນດອຍເນາະ. ເອົາ ປະມານນີ້ເດ້ ອ້ອມຮອບໝູ່ບ້ານເພິ່ນ ຢູ່ກັບບັນດາພູສູງໆທັງນັ້ນ. ນ້ຳນີ້ບໍ່ເຄີຍຂາດສາຍ ໄຫຼຕະຫຼອດ. ວິຖີຊີວິດໝູ່ບ້ານຕັງກວນ. ອັນນີ້ຈະເປັນລູກໃພ້ຂອງອ້າຍກົກເຕີມຄົນດອຍນະ. ເຂົາເຈົ້າເອົານ້ຳ ອັນນີ້ຄືເຮືອນເພິ່ນເນາະ. ໂອ້ໂຫ ນີ້ ທຸກຄົນກໍຊິຈື່ເນາະ ຄົມເປີດຄລິບນັ່ງຢູ່ນີ້ ແຕ່ກະເຂົ້າເຮືອນເພິ່ນເນາະ ເຮືອນຄົວ ແຕ່ວ່າເພິ່ນຍັງບໍ່ທັນໄດ້ມາແຕ່ໄຮ່ມາແຕ່ສວນ ຕອນນີ້ເພິ່ນມາແລ້ວ. ໂອ້ ນີ້ກຳລັງຕັກນ້ຳຢູ່ເດ້ ວິຖີຊີວິດເພິ່ນເລີຍ. ສ່ວນຫຼາຍປະຕູເຂດຊົນນະບົດ ຫຼືວ່າປ່ອງຢ້ຽມນີ້ ເຂົາເຈົ້າບໍ່ໄດ້ມີລັອກມີລົວຫຍັງໃດ ຄືອັນນີ້ເຮົາຢາກອັດກໍອັດໄປເລີຍໄດ໋ນີ້ ປຶບ ເລີຍຊິ ນີ້ ແຕ່ວ່າປອດໄພໂຈນຢູ່ ເຖິງແມ່ນວ່າເຂົາເຈົ້າຢູ່ຕິດຖະໜົນໃຫຍ່ ຫຼືວ່າທາງໃຫຍ່ທາງຫຼວງນີ້ ກໍປອດໄພຢູ່ ຄຳວ່າໂຈນຂີ້ລັກ ເຂົາເຈົ້າບໍ່ໄດ້ຢູ່ໃດ ເຂົາເຈົ້າບໍ່ໄດ້ຢູ່ເຮືອນ ນອກຈາກອັນລູກໃພ້ເພິ່ນມາແຕ່ສວນໃດ ເມື່ອກີ້ນີ້ເພິ່ນໄປສວນ ຕອນນີ້ເພິ່ນມາເນາະ ຍາມແລງແບບຊີ້ເພິ່ນມາ ແຕ່ວ່າຕອນເຊົ້ານີ້ເຂົາໄປເບິດ ໄປໄຮ່ໄປສວນໝົດ ແລ້ວບໍ່ມີໃຜຢູ່ເຮືອນ ກໍຄືປະຕູອັນນີ້ທຸກຄົນ ເຂົາເຈົ້າບໍ່ໄດ້ມີຄຳວ່າລັອກຄືເຂດອັນນ່າເມືອງເດ້ ເຂົາເຈົ້າຕ້ອງມີລັອກມີລົວຫຍັງເຮັດ ນີ້ປອດໄພເດ້ເນາະ ອັນນີ້ກໍໃສ່ແບບປະຕູຈັ່ງຊີ້ເລີຍ ອັດ ເອົາ ປະມານນີ້ເດີທຸກຄົນເດີ ຕອນນີ້ເຂົາເຈົ້າຢູ່ເຮືອນເນາະ ເອົາ ກໍປອດໄພຢູ່ ນີ້ ປອດໄພຈາກຄົນຂີ້ລັກ ຄົນງອກແງກອີ່ຫຍັງ ເຂດຊົນນະບົດໝູ່ບ້ານເຮົາ ຖ້າເຮົາຮັກແພງກັນກະບໍ່ໄດ້ເປັນອີ່ຫຍັງເນາະ ເອົາ ຄືຂອງເຈົ້າຂອງຂ້ອຍຫັ້ນແຫຼະ ປະມານນີ້ ດຽວເຮົາຊິຂຶ້ນອີກທາງເທິງທຸກຄົນເອີຍ ອັນນີ້ຍາມວິຖີຊີວິດຊາວບ້ານຍາມແລງ ເອົາ ມັນຍາຕະໂດຍເນາະນາງ ໂດຍ ອໍ ຫຸງເຂົ້າເນາະ ຫຸງເຂົ້າເຈົ້າ ນີ້ເບິ່ງຍາຈາໂດຍໄຊແລະຍາຈາໂດຍແດດ ຕອນແລງນີ້ກໍຈະກິນເຂົ້າເຈົ້າ ຕອນເຊົ້າກິນເຂົ້າໜຽວ ເພາະວ່າຕອນເຊົ້າຕ້ອງໄດ້ໃຊ້ພະລັງງານຫຼາຍເນາະ ກໍຄືໄປເຮັດວຽກ ບາງທີຖາງໄຮ່ເສຍຫຍ້າ ລົກມັນຕົ້ນ ຕ້ອງກິນເຂົ້າໜຽວ ແທ້ຈິງມັນກໍອັນດຽວກັນແຫຼະ ມີແຮງໝົດ ແຕ່ວ່າອັນນີ້ຄືເຂດຊົນນະບົດ ເພິ່ນຊິມີຄວາມເຂົ້າໃຈແນວນັ້ນ ເອົາ ມາຕັບຕະຈ່າຍເບື່ອກັນ ເອົາ ມາ ເອົາໄປມາຕັບ ບວຍ ເຮົາຖາມວ່າໄດ້ຫຍັງຂອງກິນຕອນແລງ ເພິ່ນວ່າຍັງບໍ່ຮູ້ ຕຸມາມຸ ອາມຍາໂປະ ຍັນໂປະ ສຸບວຍ ອໍ ພໍ່ປູ່ເພິ່ນໄປຫາປາລົງນ້ຳ ດອກປວລທີ່ຫຼັງປະເນຍເນາະ ເພິ່ນລົງນ້ຳຫ້ວຍທາງນີ້ແຫຼະ ລົງທາງລຸ່ມພຸ້ນ ໄປຫາປາທຸກຄົນ ເອົາ ປະມານນີ້ແຫຼະ ວິຖີຊີວິດເຂດຊົນນະບົດໄດ໋ ນັ້ນວ່າໄກໄໝ ນີ້ໃບບົນລຳເນາະ ໄກໄໝ ສະລຳ ອັນນັ້ນລູກກົກ ມັນ ເອົາໄກດອກ ອໍ ລູກກົກໄດ໋ນີ້ ເພິ່ນມີລູກສອງຄົນເນາະ ທາງນີ້ກໍຍັງໂຊນກຸ່ມເຕີມຄົນດອຍຢູ່ເດ້ ແຕ່ວ່າເຮົາເມື່ອຍຍ່າງໄປຮອດທາງພຸ້ນທຸກຄົນເນາະ ຍັງມີອີກສອງສາມຄອບຄົວນີ້ ໜຶ່ງ ສອງ ສາມເນາະ ໂອເຄ ທາງນີ້ເຮົາສາມາດໄປເມືອງໄດ້ ຕັ້ງແຕ່ບ້ານຕັງກວນນີ້ໄປຫາເມືອງກະປະມານ 20 ຫຼັກເນາະ ເສັ້ນທາງງາມ ເສັ້ນທາງດີ ກະມີບາງບ່ອນຢູ່ທີ່ບໍ່ງາມກະ ແຕ່ວ່າພໍໄປໄດ້ຢູ່ນະ ລົດຍົນລົດໃຫຍ່ພໍໄປໄດ້ເນາະ ສ່ວນຫຼາຍກະລົດໃຫຍ່ໆ ລົດອັນນ່າແກ່ເຄື່ອງສົ່ງສິນຄ້າເນາະ ຊື້ມາແຕ່ເມືອງ ສັ່ງມາແຕ່ເມືອງພຸ້ນ ເຂົາເຈົ້າມາທາງນີ້ ລົດໃຫຍ່ນະ ນີ້ໄປເມືອງໄດ້ ອ້ອມຮອບໝູ່ບ້ານຕັງກວນ ເຮົາເຫັນໄດ້ກໍຄືທຳມະຊາດ ຕົ້ນໄມ້ ໃບຫຍ້າ ໃບຂຽວງາມໆ ຈັ່ງຊີ້ ມັນກະສຸດຍອດເລີຍເນາະ ມັນເກັບຄວາມຊຶມແບບບັນຍາກາດແບບເຢັນໄດ້ເລີຍເດ້ ນີ້ອ້ອມຮອບໝູ່ບ້ານເພິ່ນ ແລ້ວກະທາງມຸ່ງໄປທາງໜ້ານີ້ ໄປທາງບ້ານຄົມເຜົ່າກະໂດພຸ້ນ ຂ້າມນ້ຳເຊໄປທາງພຸ້ນອີກທຸກຄົນເອີຍ. ນີ້ຄືບັນຍາກາດຢູ່ທີ່ໝູ່ບ້ານຕັງກວນເດີທຸກຄົນ ນີ້ ປະມານນີ້ແຫຼະ ຍ່າງໄປທາງລຸ່ມພຸ້ນກໍເຮືອນເຕີມຄົນດອຍ ແລ້ວຂຶ້ນມາທາງໜ້ານີ້ກໍຄືທຸກຄົນໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນບັນຍາກາດໃນໝູ່ບ້ານຕັງກວນເນາະ ນີ້ເລີ່ມເຢັນແລ້ວບາດນີ້ນະ ເນາະ ເມື່ອກີ້ນີ້ທຸກຄົນເຫັນຕາເວັນເນາະ ສ່ອງແສງອອກມາ ແລ້ວກໍທ້ອງຟ້າເປີດອອກ ແຕ່ຕອນນີ້ເລີ່ມຟ້າບົດອີກແລ້ວ ໂອ້ໂຫ ຄືຄວາມເວົ້າແຫຼະ ໝູ່ບ້ານເພິ່ນນີ້ ບັນຍາກາດ ຫຼືວ່າອາກາດເຢັນຫຼາຍກວ່າອາກາດຮ້ອນເດ້ ນີ້ ຟ້າບົດແລ້ວ ໂອ້ ສຸດຍອດເລີຍ ທຸກຄົນຕ້ອງໄດ້ຮັກສາສຸຂະພາບຂອງເຮົາໃນອາກາດເຢັນ ແຕ່ວ່າຄົມມັກອາກາດເຢັນຢູ່ ແຕ່ວ່າແພ້ອາກາດເຢັນ ມັກເປັນຫວັດເປັນໄອຕະຫຼອດ ຄົມຕ້ອງໄດ້ກິນນ້ຳອຸ່ນໄດ໋ ເອົາ ຂໍຂອບອົກຂອບໃຈທຸກຄົນຫຼາຍໆອີກເທື່ອໜຶ່ງນະ ສຳລັບໄດ້ພາທຸກຄົນມາຫຼິ້ນມາທ່ຽວໝູ່ບ້ານຕັງກວນເນາະ ໝູ່ບ້ານເຕີມຄົນດອຍ ແລ້ວກະບ້ານດຽວກັບນ້ອງເທີນ ນ້ອງຫິມເນາະ. ນີ້ຈະເປັນຊົນເຜົ່າກະໂດ ແຕ່ບ້ານຕັງກວນນີ້ໄປເມືອງປະມານ 20 ຫຼັກເນາະ ແລະ ບ້ານຕັງກວນນີ້ມີຢູ່ສາມກຸ່ມ ຫຼືວ່າສາມໂຊນ ໂຊນຂອງເຮືອນຂອງບ່າວເຕີມ ແລະກະໂຊນຢູ່ທາງໜ້າພຸ້ນທຸກຄົນ ທາງ ບໍ່ແມ່ນ ແມ່ນແຫຼະ ທາງໜ້າເນາະ ໄປທາງພຸ້ນ ແລ້ວກະມີອີກໂຊນໄປທາງພຸ້ນອີກທຸກຄົນເນາະ ມັນມີສາມໂຊນທຸກຄົນ. ໂອເຄ ຄລິບນີ້ກະບໍ່ມີອີ່ຫຍັງຫຼາກຫຼາຍໃຫ້ທຸກຄົນໄດ້ຮັບໄດ້ຊົມ ຫຼັກໆກະຄືເຮົາໄດ້ສຳຜັດບັນຍາກາດເຢັນໆເນາະ ມັນເປັນບ້ານທີ່ຢູ່ຈຸດສູງຫຼາຍກວ່າບ້ານອື່ນເນາະ ສູງເໜືອກວ່ານ້ຳທະເລເນາະ ຫວັງໄດ້ຢູ່ປະມານ 900 ພຸ້ນແຫຼະ ສູງນີ້ ເກືອບຊິຮອດ 1000 ພຸ້ນແຫຼະ ສູງຢູ່ນີ້. 1500 ບໍ່ຢູ່ນີ້? ຖ້າຮອດຍອດພູ ອໍ ຮອດຍອດພູ 1500 ຖືວ່າເຮົາປູກກາເຟໄດ້ຢູ່ເດ້ທາງນີ້ນະ. ນີ້ ພູເບື້ອງນັ້ນນີ້ 1000 ກິໂລ. ໂອເຄທຸກຄົນ ຂໍໃຫ້ທຸກຄົນຢູ່ດີມີແຮງ. ສຳລັບຄລິບນີ້ຂໍສິ້ນສຸດພຽງເທົ່ານີ້ ກາບວ່າສະບາຍດີທຸກຄົນ.